ຜົນສຳເລັດສຳລັບການປັບປຸງສ້ອມແປງເສັ້ນທາງ 13 ໃຕ້ ຖືວ່າສຳເລັດແລ້ວ 100%. ສຳລັບໂຄງການປັບປຸງ ແລະ ສ້ອມແປງເສັ້ນທາງຫຼວງແຫ່ງຊາດເລກທີ 13 ໃຕ້ ແມ່ນເລີ່ມຕັ້ງແຕ່ກິໂລແມັດທີ 71 ຫາກິໂລແມັດທີ 346 ມີລວງຍາວ 275 ກິໂລແມັດ, ສຳເລັດແລ້ວ 100% ພາຍຫຼັງທີ່ໄດ້ເລີ່ມກໍ່ສ້າງມາແຕ່ປີ 2021. ຂະນະທີ່ຜູ້ຮັບເໝົາກໍ່ສ້າງແຕ່ລະຊ່ວງຕ້ອງໄດ້ສືບຕໍ່ບູລະນະຮັກສາຈົນຄົບອາຍຸສັນຍາ 10 ປີນັ້ນເອງ. ເຊິ່ງໃນນີ້ທ່ານ ສຸກສາກົນ ແຫວນວົງສົດ ຫົວໜ້າໂຄງການປັບປຸງ ແລະ ສ້ອມແປງເສັ້ນທາງ 13 ໃຕ້ ກໍໄດ້ໃຫ້ສຳພາດເມື່ອບໍ່ດົນທີ່ຜ່ານມາວ່າ ໂຄງການດັ່ງກ່າວແມ່ນໄດ້ເລີ່ມປັບປຸງ ແລະ ສ້ອມແປງນັບຕັ້ງແຕ່ກິໂລແມັດທີ 71 ຈົນເຖິງກິໂລແມັດ 346 ມີຄວາມຍາວທັງໝົດ 275 ກິໂລແມັດ, ໂດຍໄດ້ແບ່ງອອກເປັນສີ່ຊ່ວງ. ຮູບແບບສັນຍາແມ່ນໃຊ້ຮູບແບບສັນຍາແບບ OPBRC ໂດຍກໍ່ສ້າງ 3 ປີ ແລະ ບູລະນະຮັກສາ 7 ປີ. ປັດຈຸບັນເສັ້ນທາງດັ່ງກ່າວແມ່ນກ້າວເຂົ້າສູ່ໄລຍະບູລະນະຮັກສາ, ໂດຍຜູ້ຮັບເໝົາຈະຕ້ອງໄດ້ປະຕິບັດໃຫ້ໄດ້ຕາມລະດັບບໍລິການ ຫຼື Service Level ທີ່ໄດ້ກຳນົດໄວ້ໃນສັນຍາ ກໍຄືຈົນຮອດປີ 2031 ຖືວ່າເປັນໂຄງການທີສອງ ຖັດຈາກໂຄງການປັບປຸງ ແລະ ສ້ອມແປງທາງ 13 ເໜືອ ແຕ່ສີເກີດຫາໂພນໂຮງນັ້ນເອງ. ເຊິ່ງໃນນີ້ຜູ້ຮັບເໝົາກໍໄດ້ຮັບຜິດຊອບຕາມສັນຍາ ປະກອບມີການອະນາໄມຖາງຫຍ້າແຄມທາງ, ອະນາໄມໜ້າທາງ, ອະນາໄມທໍ່ ຂໍອະໄພ ອະນາໄມທໍ່ລອດທາງ ແລະ ລວມໄປເຖິງການສ້ອມແປງຕາມຕາບຂຸມຕ່າງໆທີ່ອາດຈະເກີດຂຶ້ນ ແລະ ຍັງມີຫຼາຍໜ້າວຽກທີ່ໄດ້ລະບຸໄວ້ໃນສັນຍານັ້ນເອງ. ພ້ອມດຽວກັນນັ້ນ, ທ່ານກໍຍັງໄດ້ຮຽກຮ້ອງໃຫ້ຜູ້ໃຊ້ລົດໃຊ້ຖະໜົນຈົ່ງເປັນເຈົ້າການໃນການປົກປັກຮັກສາເສັ້ນທາງດັ່ງກ່າວ ເພື່ອອຳນວຍຄວາມສະດວກໃນການສັນຈອນ. ຄຽງຄູ່ກັນນັ້ນ, ກໍຕ້ອງເອົາໃຈໃສ່ໃນການປະຕິບັດຕາມກົດຈະລາຈອນ ແລະ ປ້າຍສັນຍານຈະລາຈອນຕ່າງໆ ທີ່ໄດ້ກຳນົດ, ຂັບຂີ່ດ້ວຍຄວາມບໍ່ປະໝາດ ແລະ ຂັບຂີ່ໄວເກີນກຳນົດ ເພື່ອຮັບປະກັນຄວາມປອດໄພນັ້ນເອງ. ສຳລັບໂຄງການປັບປຸງ ແລະ ສ້ອມແປງເສັ້ນທາງຫຼວງແຫ່ງຊາດເລກທີ 13 ໃຕ້ ແມ່ນເປັນການຍົກລະດັບຈຸດນ້ຳຖ້ວມ, ຂະຫຍາຍໜ້າທາງໃຫ້ກວ້າງອອກໄປຕື່ມບາງຊ່ວງ ຈາກ 9 ແມັດມາເປັນ 12 ແມັດ ແລະ ເພື່ອໃຫ້ສາມາດຮັບນ້ຳໜັກການບັນທຸກຕາມມາດຕະຖານຂອງອາຊຽນໄດ້ອີກຕື່ມເນາະ. ຖືວ່າປັດຈຸບັນນີ້ເສັ້ນທາງດັ່ງກ່າວສຳເລັດແລ້ວແບບ 100%, ເບິ່ງຈາກຮູບພາບແລ້ວກໍຖືວ່າເປັນເສັ້ນທາງທີ່ສວຍງາມກັນເລີຍນະທ່ານຜູ້ຊົມ.